ກ່າວສະຫວັດດີ ກ່າວສະຫວັດດີ ສະບາຍດີ FC ເບິດທຸກທ່ານເນາະ. ມື້ນີ້ກໍມາພົບກັບຊ່ອງຊາຍສະຫວັນເນາະ. ກໍຖືວ່າດົນນານແລ້ວທີ່ບໍ່ໄດ້ອອກມາເຮັດຄລິບແບບຍາວໆແບບນີ້ເນາະ. ມື້ນີ້ກໍອົດບໍ່ໄດ້ເນາະ ເຫັນຂ່າວອັນໄທກັບຂະເໝນຫັ້ນນະພີ່ນ້ອງ. ໄທກັບຂະເໝນກຳລັງວ້າວຸ່ນກັນເລີຍເນາະ ຊ່ວງນີ້ເນາະ ຢູ່ທີ່ຊາຍແດນເນາະ ແລ້ວກະເຮັດໃຫ້ມີຄົນລາວເຮົານີ້ເນາະ ພ້ອມທີ່ຈະຢູ່ຂ້າງໄທເນາະ ແລ້ວກະເຮັດໃຫ້ກະແສຄວາມສຳພັນລາວໄທເຮົານີ້ກັບມາຄຶກຄື້ນອີກຄັ້ງເນາະ ກັບມາແບບວ່າມ່ວນ ເປັນແບບຜູກພັນກັນ ຮັກແພງກັນຫຼາຍຂຶ້ນເນາະ. ເພາະວ່າຂ້ອຍໄດ້ເຫັນເນາະ ໄດ້ເຫັນຫຼາຍໆ ອັນນ່າ ຄົນກໍໄປຄອມເມັນໃຫ້ກຳລັງໃຈທະຫານໄທເນາະ ຄົນລາວເນາະ ໃຫ້ກຳລັງໃຈປະເທດໄທເນາະ ພ້ອມເຂົ້າຂ້າງໄທເນາະ. ເພາະວ່າໄທລາວກໍຄືບ້ານພີ່ເມືອງນ້ອງ ຮັກແພງກັນມາຕັ້ງແຕ່ດົນນານເນາະ ກໍເປັນອີ່ຫຍັງທີ່ແປກເນາະ. ສ່ວນຕົວຂ້ອຍເອງກໍແປກ ໄທກັບລາວນີ້ເວົ້າເຂົ້າໃຈພາສາກັນເນາະ ມີອີ່ຫຍັງຫຼາຍໆຢ່າງທີ່ເອີ້ນຄືກັນ ເວົ້າຈາຄືກັນເນາະ. ແລ້ວກະເຫັນຫຼາຍໆຄອມເມັນໄປຄອມເມັນໃຫ້ກຳລັງໃຈເນາະ ແລ້ວກະພ້ອມ ລາວກໍພ້ອມວ່າ ອັນເຫັນບາງຊ່ອງຂ່າວເນາະ ລົງວ່າພ້ອມທີ່ຈະສົ່ງທະຫານໄປຊ່ອຍໄທເນາະ. ໂອ້ໂຫ ໂຕນີ້ຖືວ່າເປັນສຸດຍອດເລີຍເນາະ. ແລ້ວກະເປັນອີກເລື່ອງໜຶ່ງເນາະ ທີ່ອັນນ່າ ຂະເໝນເນາະ ຂະເໝນ ເພິ່ນຈັ່ງໃດເນາະ ເພິ່ນຢາກໃຫ້ລາວນີ້ປະນາມໄທເນາະ ຢາກໃຫ້ລາວນີ້ໄປເຂົ້າຂ້າງເພິ່ນເນາະ ແຕ່ວ່າລາວປະຕິເສດເນາະ ບໍ່ຂໍຢູ່ຂ້າງຂະເໝນເນາະ ໃນໃຈເນາະ. ທີ່ຈິງໄທກັບລາວນີ້ກະ ທີ່ຈິງອັນລາວນີ້ກະຢູ່ຂ້າງໄທຢູ່ແລ້ວເນາະ ເພາະວ່າເຮົານີ້ເໝືອນພີ່ນ້ອງກັນເນາະ ເພາະວ່ານັບຕັ້ງແຕ່ສິນຄ້າອີ່ຫຍັງຕ່າງໆ ນັບຕັ້ງແຕ່ການປາກການເວົ້າ ນັບຕັ້ງແຕ່ອາຫານການກິນກະຄືກັນເນາະ ແນວຢູ່ແນວກິນກະສົ່ງມາລາວນີ້ກະຫຼາຍເນາະ ສິນຄ້າໄທນີ້ຖືວ່າເປັນລະດັບໜຶ່ງເລີຍເນາະ. ສະນັ້ນເນາະ ເຮັດໃຫ້ຄົນລາວຈຳນວນຫຼາຍນີ້ ຫຼືວ່າໝົດປະເທດລາວນີ້ເນາະ ພ້ອມທີ່ຈະຢູ່ຂ້າງໄທເນາະ. ໂອເຄທຸກຄົນ ໃຫ້ເຂົ້າໃຈຕາມນີ້ເນາະ ໄທກັບລາວນີ້ຖືວ່າຮັກແພງ ຄົນລາວນີ້ຖືວ່າຮັກແພງໄທເນາະ ເພາະວ່າຄົນລາວໄປທຳງານຢູ່ທີ່ໄທກໍຫຼາຍເນາະ ແລ້ວກະເປັນບ້ານພີ່ເມືອງນ້ອງກັນມາໂດຍຕະຫຼອດເນາະ. ສະນັ້ນກະຂໍໃຫ້ໄທສູ້ໆເນາະ ຂໍໃຫ້ຜ່ານວິກິດຂໍ້ຂັດແຍ່ງນີ້ໄປໄວໆເນາະ ຫຼືວ່າຊິເປັນຈັ່ງໃດກໍພ້ອມ ລາວພ້ອມສູ້ ລາວພ້ອມສົ່ງກຳລັງໃຈໃຫ້ສະເໝີເນາະ. ໂອເຄທຸກຄົນ ຮູ້ເລື່ອງ.